ສະບາຍດີເດີທຸກຄົນ ສະບາຍດີ ຕ້ອນຮັບສູ່ຊ່ອງອ້າຍນ້ອງພາກິນ ບໍ່ແມ່ນທຸກຄົນ ສະບາຍດີຈາກສະຕູ KNIP ເນາະທຸກຄົນ Welcome to KNIP Channel. ມື້ນີ້ກະຝົນຕົກທຸກຄົນ ກະບໍ່ໄດ້ອອກໄປນອກເນາະ ກະບໍ່ມີຄລິບຖ່າຍ ເຮົາຕ້ອງສະໂລແກນ ເຮົາຕ້ອງມື້ລະຄລິບເດ້. ມື້ນີ້ກະມາກິນເຂົ້າເນາະທຸກຄົນ ເດີ ກິນເຂົ້າ ກິນແກງໜໍ່ເນາະ ເຫັນຫຼືບໍ່ເນາະ ເຫັນມີຄອມເມັນວ່າ ກົບກິນແຊບ ກິນເປັນຕາແຊບ. ມາ ມື້ນີ້ເຮົາກະມີເຂົ້າໜຽວທຸກຄົນ ເຂົ້າໜຽວກັບປາໝຶກເນາະ ໝຶກຫວຽດ ກິນກັບແກງໜໍ່ທຸກຄົນ. ຊ່ວງນີ້ກະຝົນຕົກເດ້ ເຮັດແນວໃດ ມື້ໃດເຮົາບໍ່ທັນໄປຖ່າຍຄອນເທັນ ຄິດບໍ່ອອກອີ່ຫຍັງກະມີແຕ່ກິນເນາະທຸກຄົນເນາະ ກະຕາມສະຕາຍກົບ ຄລິບກະໄລຟ໌ສະຕາຍເຮົາເນາະ ກິນທ່ຽວ ມັກຫຍັງເຮົາກໍໄລຟ໌ສະຕາຍເຮົາເນາະ ຊ່ອງຄອນເທັນກະຖືວ່າເປັນໄລຟ໌ສະຕາຍ ແກງໜໍ່. ເຮົາກໍບໍ່ຮູ້ແຕ່ວ່າເຮົາກິນເປັນຕາແຊບຫຼືບໍ່. ກໍເຫັນຫຼາຍຄອມເມັນເນາະ ກົບກິນເປັນຕາແຊບ. ແມ່ນປິດສຽງລົບກວນບໍ່ຈັກ ເບິ່ງ ເຊັກເບິ່ງ ປິດສຽງລົບກວນ. ໂອເຄ. ແຊບເນາະ ແກງໜໍ່ນີ້ ເຮົາເປັນອາຫານ ເຮົາມາທ່ຽວລາວຕ້ອງຄິດເຫັນ ຕ້ອງກິນໂລດນະ ແກງໜໍ່ ປີ້ງປາ ປີ້ງປາກັບແກງໜໍ່ບໍ ເພາະວ່າທອດດຸກຂ່າງກັບແກງໜໍ່ ແຊບ. ອີ່ຫຍັງກໍໄດ້ທີ່ເປັນປີ້ງເປັນທອດ ກິນກັບແກງໜໍ່ເຂົ້າກັນໝົດ. ອັນນີ້ຄືປາໝຶກເນາະ ກັບແກງໜໍ່ເລີຍ ແຊບ. ອັນນີ້ແມ່ເຮັດເນາະ ແມ່ກົບເຮັດ. ແຊບທຸກຄົນ. ຊ່ວງນີ້ກໍຝົນຕົກຕະຫຼອດ. ເຮົາກະບໍ່ໄດ້ອອກໄປນອກນະ ຂີ້ຄ້ານນະທຸກຄົນ. ອີກຢ່າງກະຊິອອກໄປກະຈັກຊິຖ່າຍຫຍັງເນາະ. ໄອໂຊກະຢູ່ກັບເມຍ. ກະໄກຈາກບ້ານກົບຢູ່ເນາະ ໄປຫາໄອໂຊ ແຕ່ກະຍັງໂອເຄ ໄປຫາໄອໂຊ ກໍຖືວ່າບໍ່ໄກຫຼາຍ. ແລ້ວກໍຊິໄປສະຕູເນາະ ສະຕູດິໂອ ແຫ້ວກໍບໍ່ຢູ່ ແບັງກໍບໍ່ຢູ່ ມີແຕ່ແຈັກຢູ່. ອີກຢ່າງກໍຊ່ວງນີ້ລະດູຝົນທຸກຄົນ ຝົນຕົກ ແລະທາງເຂົ້າໄປສະຕູ ໝ່ອງແຫ້ວພັກ ມັນທາງແດງເບິດເນາະ. ມື້ນັ້ນກົບໄປແບບ ໂອ້ໂຫ ໄປອັດເພງຫັ້ນ ແບບ ໂອ້ ຂີ້ຕົມແບບໜັກໜ່ວງທຸກຄົນ. ຄັນເຮົາຊິໄປພຸ້ນ ມັນກໍໄກແດ່ ຂີ້ຄ້ານໄປທຸກຄົນ ຂີ່ລົດເປັນເກືອບ 40 ນາທີເນາະ ໄກ ເດີນທາງກໍມີຄ່າໃຊ້ຈ່າຍ ມັນສັ້ນເນາະ. ກໍມີແຕ່ວ່າຊ່ວງນີ້ກໍຊິເຫັນແຕ່ກົບກິນເນາະ ຄັນວ່າຢູ່ບ້ານກໍ ໜ້າກິນ. ແຊບເລີຍຄັບຜົມ. ກົບລະມັກປາໝຶກແຫ້ງ ຂອງຫວຽດເນາະ. ກິນກັບແກງໜໍ່ ສຸດຍອດເລີຍ. ອີ່ແມ່ເພິ່ນກໍໃສ່ອັນ ໝາກອຶຫັ້ນແຫຼະທຸກຄົນ ໝາກອຶ ພາສາໄທແມ່ນຫຍັງວະ? ມະອຶ ບໍ່ແມ່ນ ແມ່ນຫຍັງຫວາ? ອັນນີ້ນະທຸກຄົນ ເຫຼືອງໆນີ້ນະ ເອີ້ນອີ່ຫຍັງຫວາ? ເຫຼືອງໆທີ່ເຂົາເຈົ້າເຮັດຂອງຫວານກິນນະ ເອີ້ນອີ່ຫຍັງຫວາ? ພາສາໄທ ພາສາລາວແມ່ນໝາກອຶ. ພວກພັນບໍ່ມັກ ຮູ້ສຶກວ່າບາງຄົນມັກກໍມັກ ແຕ່ສຳລັບເຮົາແບບແກງໜໍ່ມັນແຊບແຫຼະ ມີອີ່ຫຍັງທີ່ມັນຫວານໆມາຕັດຫັ້ນ ມັນບໍ່ເຂົ້າສຳລັບກົບເນາະທຸກຄົນ. ແຕ່ບາງຄົນມັກກໍມັກ ມັກ ກົບລະວ່າມັນເໝາະແກ່ເປັນຂອງຫວານຫຼາຍກ່ອນ. ແລ້ວເຂົາເຈົ້າເອົາໝາກອຶມາແລ້ວກະຍັດເປັນວຸ້ນບໍ ເປັນສັງຂະຍາອີ່ຫຍັງເນາະ. ອີ່ຫຍັງຫວາ? ພາສາໄທແມ່ນຫຍັງຫວາ? ໝາກອຶ ຟັກທອງ ຟັກທອງທຸກຄົນ. ອັນນີ້ໜ້າຈະເປັນໝາກບວບ. ມັກສຸດໄດ໋ ໜວດນີ້. ເວບເອົາເນາະ ຖ້າເວບອີກໃຫ້ມັນກອບ. ອັນນີ້ມັນແບບໜຽວເນາະ ຫຍ້ຳຈົນກາມແລ້ວ. ກິນຄົນດຽວມັນກະບໍ່ຢາກແຊບປານໃດເນາະທຸກຄົນ. ຄັນກິນຫຼາຍຄົນ ຢືນກິນ ຍາດກິນ ມັນຈະແຊບກວ່ານີ້. ປັ້ນເອົາເລີຍຊະ ເຂົ້ານະ. ແຕ່ກໍຍັງງົງຢູ່ ຕົວເອງກິນແຊບໝ່ອງໃດຫວາ. ອັນແບບເຮັດຢູທູບຄອນເທັນກິນນີ້ ກໍມັກຂະໜາດໃດທຸກຄົນ. ແບບແຕ່ກ່ອນເຮົາມັກເບິ່ງຄລິບເນາະ ຕອນຍັງບໍ່ໄດ້ເຮັດຢູທູບ ກໍເບິ່ງພວກເຂົາເຈົ້າກິນນີ້ນະ ເບິ່ງແບບ ໂອ້ ກິນເປັນຕາແຊບແທ້. ເວລາກິນເຂົ້າ ມັນກໍເບິ່ງຄລິບເຂົາເຈົ້າກິນ. ມື້ນີ້ກໍບໍ່ຄິດບໍ່ຝັນວ່າຊິໄດ້ມາກິນ ຊິໄດ້ມາກິນໃຫ້ທຸກຄົນເບິ່ງ. ຢູ່ຄົນດຽວເນຍທຸກຄົນ ແບບເຮັດຢູທູບນະ ມີແຕ່ເຮົາເລີຍ. ແຫ້ວ ຄັນແຫ້ວຢູ່ກະໂອເຄ ບາງທີກໍຊິນັດກັນຖ່າຍຄລິບອີ່ຫຍັງເນາະ ມັນກໍຊິດີ. ມານີ້ປຶບ ໄຟນີ້ແບບ ມັນແບບ ຊິວ່າໝົດມັນກະບໍ່ໝົດເນາະ ແຕ່ວ່າມັນອ່ອນລົງທຸກຄົນ ຈາກທີ່ໄຟມັນແຮງໆ ມັນກະອ່ອນລົງ ມັນກະບໍ່ຮູ້ວ່າຊິຖ່າຍຫຍັງ. ຖາມຕົວເອງ ຊິຖ່າຍຫຍັງ? ຄືກົບຊິເວົ້າອີກເທື່ອໜຶ່ງ ອາດຈະເຄີຍເວົ້າຕັ້ງແຕ່ຄລິບມັນກໍດົນ. ຫຼາຍຄົນອາດຈະວ່າ ເອີ ຖ່າຍຫຍັງຄືບໍ່ນັດຜູ້ສາວໄປຖ່າຍ? ຄືໄປຖ່າຍກັບຜູ້ສາວນຳ ຜູ້ສາວ ຄືການຖ່າຍຄລິບກັບຜູ້ສາວ ມັນໃຊ້ຕົ້ນທຶນເນາະທຸກຄົນເນາະ ກໍຄືໄປຮັບເຂົາເຈົ້າບໍ່ ອີ່ຫຍັງບໍ່ ໄປລ້ຽງເຂົ້າ ຈ່າຍອີ່ຫຍັງ. ສົມມຸດວ່າເຮົາໄປເທື່ອໜຶ່ງສີຫອມ ກິນເບິດໄປ 300,000 15 ດອນ ສົມມຸດເອົາ 300,000. ບາດນີ້ເງິນໃນຄລິບຫັ້ນ ທີ່ວ່າເຮົາໄປຖ່າຍຄລິບກັບຜູ້ສາວ ສົມມຸດວ່າໄດ້ກັບມາ 100,000 ໄດ້ກັບມາ 5 ດອນ ແລ້ວກໍຫຼຸບໄປເລີຍເດ້ 10 ດອນ. ມັນກໍເລີຍແບບບໍ່ຢາກຄຸ້ມຄ່າເນາະ. ອັນນັ້ນຍັງແມ່ນ ມັນແມ່ນຄ່າໃຊ້ຈ່າຍເນາະ ເຮົາຈ່າຍໄປ 300,000 ສົມມຸດ ຄ່າໃຊ້ຈ່າຍ ຍັງຄ່ານ້ຳໝອກນ້ຳມັນເຮົາໄປ ມັນກໍຍັງມີຄອສຕ່າງໆຫັ້ນນະ ມັນກໍເລີຍ ໂອ້ ຕັດຖິ້ມໄປນະ. ເຫັນບໍ່ ຫຼັງໆມາກົບກໍບໍ່ໄດ້ຖ່າຍກັບຜູ້ສາວ. ແບບນີ້ ຄັນ ອັນນີ້ເຮົາບໍ່ມີໝູ່ຈ້ະ ມັນກໍເລີຍຍາກເນາະທຸກຄົນ ຖ່າຍຄລິບຄົນດຽວ. ແຕ່ສົມມຸດເຮົາມີໝູ່ ກໍຄືຕອນທີ່ເຮົາໄປປາກເຊເນາະທຸກຄົນ ຕື່ນມາຫຼາຍຄົນໄປຖ່າຍຄລິບ ມັນກໍແມ່ນກະຈິດກະໃຈເນາະ ໄຟມັນກໍເຕັມ ແລ້ວມັນກໍແບບ ໄປຖ່າຍຄລິບໄປ ໄປຖ່າຍຄລິບ ສົ່ງຫາບິກ ສົ່ງຫາຄຳສີບໍ ເຜິ້ງບໍ ແບບ ມັນກະມີກຳລັງໃຈນະ. ແຕ່ແທ້ກະຢາກມີແຟນເນາະ ຖ່າຍກັບແຟນ ຖ່າຍກັບຈໍເຈຍຊີ້ ສົມມຸດນະ ຖ່າຍກັບຈໍເຈຍກໍໄປນຳກັນເອງ ກໍໂອເຄ ເຮັດຄອນເທັນນຳກັນ. ນັ້ນແຫຼະ ຢ່າຟ້າວເບື່ອກັນນະທຸກຄົນ. ຜູ້ໃດສົງໄສ ຫຼືວ່າຢາກຖາມ ກໍລອງຄອມເມັນມາເບິ່ງ ຫຼືວ່າຢາກແນະນຳກົບ ໂອເຄ ໄປຖ່າຍຄອນເທັນຈັ່ງຊີ້ ໄປເຮັດອັນນັ້ນອັນນີ້ ໂດຍທີ່ຄອສ ຫຼືວ່າລາຍຈ່າຍໃນການເຮົາໄປຖ່າຍຄລິບ ມັນໜ້ອຍທີ່ສຸດທຸກຄົນ. ເຫັນຮ້ານຕຳອັນນັ້ນແຊບເດ້ ລອງໄປກິນເບິ່ງແມ່ ແບບປະເພດອາຫານນີ້ ເຮົາກໍເນາະ ໂອເຄ ເຮົາກິນ ເຮົາກໍໄດ້ອີ່ມທ້ອງ ມັນກໍອັນນັ້ນ ກໍຕ່າງຣີວິວໃຫ້ທຸກຄົນເບິ່ງ. ແລ້ວກໍຄັນວ່າແບບ ກໍມີຄອມເມັນນະ ເຫັນຄອມເມັນນະ ໜຶ່ງ ອ້າຍກົບກໍເຂົ້າໄລຟ໌ສົດກັບອ້າຍແຫ້ວນະ ມັນກໍ ຄັນເຮົາໄດ້ໄປ ເຮົາກໍເຂົ້າເນາະທຸກຄົນ. ແຕ່ອີກຢ່າງໜຶ່ງ ເຮົາກໍຢູ່ໄລຟ໌ສະຕຣີມ 3 ໂມງເຊົ້າ ຈົນຮອດ 7 ໂມງ ຮອດ 8 ໂມງເຊົ້າ ມັນກໍບໍ່ໄຫວ ຈະໃຫ້ເຮົາແຈ້ງຢູ່ຫັ້ນຕະຫຼອດ ມັນກະບໍ່ໄດ້ນະທຸກຄົນ. ອີກຢ່າງໜຶ່ງກະ ຄືກົບເວົ້າ ບ້ານຫັ້ນ ບ້ານກົບຫັ້ນຢູ່ໄກຈາກສະຕູ ຈະໃຫ້ເຮົາໄປຫາທຸກມື້ ມັນກະບໍ່ໄຫວເນາະ. ນອກຈາກວ່າໄປແລ້ວ ໄປເຮັດເພງຊີ້ ໂອເຄ ເອົາໄປ. ຄັນຊິໃຫ້ແບບໄປນັ່ງຊຸມແຊວ ມັນກະຮູ້ສຶກວ່າມັນອັນນັ້ນເນາະ ມັນບໍ່ມີປະໂຫຍດ. ວ່າຊ່ວງນີ້ເຮົາກະເຮລຕີແດ່ເດ້ ອອກກຳລັງກາຍເນາະທຸກຄົນ ໄດ້ຢູ່ບ້ານແລ້ວກໍກັບມາອອກກຳລັງກາຍ. ເພາະວ່າຈັກໜ້ອຍນະ ຝົນຕົກປຶບ ມັນຈະຮອດລະດູການຍ່າງປ່າແລ້ວທຸກຄົນ. ຕອນນີ້ມັນກໍເລີ່ມຍ່າງແລ້ວ ເຮົາຕ້ອງຟິດຮ່າງກາຍ. ປາໝຶກນະ ໂຄດຍາກ ແຊບເດ້ ແຊບແຕ່ວ່າມັນຫຍ້ຳດົນນະທຸກຄົນ. ມາ ແກງໜໍ່ເນາະ. ມັນຕັນກະ ຄອນເທັນເຮົາຕັນກະຍ້ອນໜຶ່ງ ເຮົາຢູ່ຄົນດຽວທຸກຄົນ ມັນກໍບໍ່ ມັນຕ້ອງປຸກໄຟຕົວເອງຕະຫຼອດ. ໂອເຄ ໄປ ໄປຖ່າຍຄລິບອອກວັນ ໄປຖ່າຍຄລິບ ໄປຖ່າຍຄລິບ ໄປຖ່າຍ ມັນກະເຮັດໄດ້ຢູ່ເນາະ. ອັນນີ້ແບບວິໄນຢ່າງດຽວ ພະຍາຍາມເບິ່ງແບບ ບ່າວສຸກອິນດີ້ເນາະ ເປັນໄອດອລເລີຍ. ບ່າວສຸກແບບລົງໆໆໆໆ ແລ້ວບ່າວສຸກກະດີເນາະ ເຂົາເຈົ້າມີກຸ່ມເດ້ ອ້ອມນ້ອຍ ນ້ອງຊາຍຫັ້ນ ນ້ອງຊາຍບ່າວສຸກ ແລ້ວກະພວກຄຳສີ ພວກດາວເຜິ້ງ ກໍໄປຫາບ່າວນ້ອຍຕະຫຼອດເດ້. ເຂົາກໍແບບນັ້ນເນາະ ຫຼືວ່າເຮົາຕ້ອງລົງໄປຢູ່ປາກເຊວະທຸກຄົນ. ເນາະ. ແຕ່ແທ້ກໍຕ້ອງພາທຸກຄົນໄປທ່ຽວຕ່າງປະເທດ ເພາະວ່າເຮົາໄປມັນກໍໃຊ້ຄອສເນາະ ງົບຕົວເອງຫັ້ນນະ. ເຮົາໄປເຮົາຖ່າຍຄລິບມັນກໍບໍ່ຄຸ້ມຄ່າດອກ ແຕ່ວ່າເຮົາມັກ ເຮົາຢາກໄປ ເຮົາກໍໄປ. ແຊບ ກິນໄປເວົ້າໄປ ແປັບດຽວຊິເບິດແລ້ວທຸກຄົນ. ແຊບ. ເຮັດງ່າຍໆ ທຸກຄົນຄອມເມັນມາເບິ່ງທຸກຄົນ ວ່າກົບຄວນເຮັດຄອນເທັນຫຍັງຢູ່ວຽງ ຫຼືມີສະຖານທີ່ໃດທີ່ທຸກຄົນຢາກໄປບໍ່ ແລ້ວໃຫ້ຄອມເມັນມາ. ກົບໄປຮ້ານເຂົ້າປຽກຫັ້ນນະແມ ຢູ່ແຖວອັນນີ້ ອັນນີ້ ບ້ານນັ້ນບ້ານນີ້ ກໍລອງຄອມເມັນມາໄດ້ເນາະທຸກຄົນ ແລ້ວເຮົາຊິໄປ. ເວລາກັບມາຢູ່ວຽງນີ້ກະຊິມີແຕ່ກິນນີ້ແຫຼະເນາະທຸກຄົນເນາະ. ຫຼາຍຄົນອາດຈະຄິດເນາະ ເອົ້າ ມາຍກໍຢູ່ວຽງ ຄືບໍ່ສົ່ງຫາມາຍ? ກົບກໍສົ່ງຕະຫຼອດເນາະ ແຕ່ນາງບໍ່ວ່າງ ນາງບໍ່ວ່າງຈັກເທື່ອ. ເຮົາກໍເລີຍ ໄດ້ຂ່າວວ່າມາຍວ່າງກໍຄືຊິດີ ຄືໄປຖ່າຍຄລິບຫຼາຍ ພາທຸກຄົນເຮັດນັ້ນເຮັດນີ້. ແຕ່ນີ້ກະມາຍບໍ່ວ່າງ ຄາວຫຼານເນາະ ວ່າມາຍກໍຕ້ອງເບິ່ງຄິວ. ກອບແຊບດີ. ເອົ້າ ທຸກຄົນ ວ່າຄລິບນີ້ກະກິນເຂົ້າເນາະ ກິນເຂົ້າແລງທຸກຄົນ. ແກງໜໍ່ໄມ້ກັບອັນ ປີ້ງປາໝຶກ. ແຕ່ວ່າສະໄໝກ່ອນເຂົາເອີ້ນປາອີຮືເນາະ ປາໝຶກ ຖືວ່າແຊບເນາະ. ອັນນີ້ກົບກໍມັກກິນແຫຼະ ມັກຂະໜາດປາໝຶກ. ແກ້ມເບຍກໍຄັກ ກິນກັບເຂົ້າກໍຄັກ ກິນຈ້ຳແຈ່ວ ກິນປາໝຶກຈ້ຳແຈ່ວໝາກເຜັດກໍແຊບ ກໍແຊບ. ເອົາ ເຈີກັນໃໝ່ຄລິບໜ້າທຸກຄົນ. ຢາກໃຫ້ທຸກຄົນຄອມເມັນຄອນເທັນມາຊ່ວຍກົບຕ້ອງເຮັດຈັ່ງໃດ ຄວນເຮັດຈັ່ງໃດ. ບາຍບາຍເດີທຸກຄົນ ເຈີກັນໃໝ່ຄລິບໜ້າ. ບາຍບາຍ.